ສະບາຍດີພີ່ນ້ອງປ້ອງປາຍເບິດທຸກຄົນ ທັງໃນ ແລະ ຕ່າງປະເທດ. ມື້ນີ້ໝໍຈະມາຣີວິວຕົ້ນໄມ້ຊະນິດນີ້ເດີ ຕົ້ນໄມ້ຊະນິດທີ່ເປັນຢາເນາະ. ອັນນີ້ເຂົາເອີ້ນວ່າ ຕົ້ນໝາກເມົາຄົນເດີ ຕົ້ນເມົາຄົນເນາະ. ໝາກເມົາຄົນນີ້ມີສອງຊະນິດເນາະ ມີເມົາທຳມະດາ ແລ້ວກໍເມົາຄົນເນາະ. ອັນນີ້ນີ້ໃບອອກສີສົ້ມໆເດີພີ່ນ້ອງເດີ ຖ້າໃຜເຫັນອັນນີ້ເນາະ. ຄຸນປະໂຫຍດນີ້ແມ່ນໃຊ້ຮັກສາຜູ້ທີ່ເປັນແຂນຄົນ ຂາຄົນ ຂໍ້ຕີນຂໍ້ມືຄົນເນາະ ເຫັນຜົນພາຍໃນ 7 ມື້ເດີພີ່ນ້ອງເດີ. ເກີດອຸບັດຕິເຫດບໍ່ ລົດຕຳບໍ່ ຈັ່ງຊີ້ເນາະ ເປັນຕົ້ນ ຄວາຍຊົນ ງົວຊົນບໍ່ ຢ່າລືມເອົາຕົ້ນໄມ້ຊະນິດນີ້ເດີພີ່ນ້ອງເດີ. ເກີດມັກເກີດຢູ່ໄຮ່ປາຍນາເດີ ຍາມນີ້ມັນກໍເປັນຍາມທີ່ວ່າກຳລັງອອກໃບເດີພີ່ນ້ອງເດີ. ຈື່ໄວ້ ຖ້າເຮົາຢາກຮູ້ວ່າເມົາຄົນ ເຮົາລອງມາຊິມໆເບິ່ງໜ້ອຍໜຶ່ງ ມັນຈະອອກລົດສົ້ມເດີພີ່ນ້ອງເດີ. ຈັ່ງຊັ້ນເພິ່ນຈຶ່ງເອີ້ນວ່າເມົາຄົນ ໃຊ້ຮັກສາອຸບັດຕິເຫດ ຂໍ້ຕີນຂໍ້ມືຄົນຈັ່ງຊີ້ເປັນຕົ້ນເນາະ. ວິທີນຳໃຊ້ນີ້ແມ່ນໃຊ້ໄດ້ເທິງໃບ ແລ້ວກໍລຳອ່ອນໆແບບນີ້ເປັນຕົ້ນເນາະ ແລ້ວກໍເປືອກເດີພີ່ນ້ອງເດີ. ໃຫ້ເອົາມາໄດ້ຈັກສ່ຳ 2-3 ໂລກໍແຮ່ງຍິ່ງເປັນການດີເນາະ. ແລ້ວເຮົາມາຕົ້ມເດີພີ່ນ້ອງເດີ ຕົ້ມໃສ່ນ້ຳສ່ຳ 5 ລິດເນາະ ແລ້ວຂ້ຽວລົງໃຫ້ເຫຼືອສາມຕິດ ໃສ່ເກືອໜ້ອຍໜຶ່ງ ຈັກບ່ວງແກງ ສອງບ່ວງແກງ ແລ້ວເຮົາມາຕົ້ມເຊີ້ເດີພີ່ນ້ອງເດີ ປົງນ້ຳອຸ່ນໆເນາະ. ຫຼັງຈາກມັນຟົດແລ້ວ ເຮົາປົງອຸ່ນໆ ແລ້ວເຮົາເອົາຜ້າແພສະອາດເອົາມາຈຸ່ມ ບ່ອນໃດທີ່ມັນເຈັບ ບ່ອນໃດມັນປວດ ບ່ອນໃດຂໍ້ມື ຂໍ້ຕີນທີ່ມັນຄົນ ຂໍ້ໄຂ່ເນາະ ຂໍ້ພິກ ຂໍ້ຫຼຸດເບີກ ຈັ່ງຊີ້ເປັນຕົ້ນ ເອົາມາເຊີ້ບ່ອນທີ່ມັນເຈັບພີ່ນ້ອງ ເອົາມາຈຸ່ມນ້ຳ ແລ້ວກໍເອົາຜ້າແພພັນ ແລ້ວກໍຂັນນຽນ ເພື່ອໃຫ້ເສັ້ນເອັນມັນຍືດມັນຍານເນາະ 6-7 ມື້ ເຊົາປັນປິດຖິ້ມເດີພີ່ນ້ອງເດີ. ບໍ່ເຊື່ອລອງເອົາມາເຮັດເດີ ລອງເອົາມານຳໃຊ້ເບິ່ງ. ຕົ້ນໄມ້ຊະນິດນີ້ມີຄຸນປະໂຫຍດທາງຢາຫຼາຍ ໝາກມັນເຮົາກໍສາມາດກິນໄດ້ເດີພີ່ນ້ອງເດີ. ຍອດມັນເຮົາກິນກັບແຈ່ວກໍໄດ້ ຍອດມັນອອກລົດສົ້ມໆເດີພີ່ນ້ອງເດີ ແບບນີ້ເປັນຕົ້ນ. ຖ້າຄລິບນີ້ມີປະໂຫຍດ ໃຫ້ທ່ານແຊ ເພື່ອເປັນອະໄພຍະທານໃຫ້ຄົນຮູ້ຈັກ ແລະ ວິທີນຳໃຊ້ຕົ້ນໄມ້ທີ່ເປັນຢາ. ຖ້າເຫັນຢູ່ໄຮ່ປາຍນາ ຄວນອະນຸລັກໄວ້ເດີພີ່ນ້ອງເດີ ບໍ່ຄວນປັດຕັດຖິ້ມເນາະ. ຈັ່ງຊັ້ນແຫຼະ ເພິ່ນຈະເອີ້ນວ່າຕົ້ນເມົາຄົນເນາະ ກໍຄືຫຼັກໆນີ້ແມ່ນເອົາມາປິ່ນປົວຜູ້ທີ່ແຂນຄົນຂາຄົນ ເກີດຈາກອຸບັດຕິເຫດ. ແຕ່ສະໄໝກ່ອນນີ້ກໍແມ່ນເອົານີ້ແຫຼະເນາະ ຄວາຍຊົນບໍ່ ຍາມເຮັດໄຮ່ເຮັດນາເນາະ ເກີດອຸບັດຕິເຫດ ຄໍພິກ ຄໍຫຼຸດໂບກ ເພິ່ນກໍເອົານີ້ມາເຊີ້ເນາະ. ນັບໃຊ້ໄດ້ທັງຄວາຍທັງງົວພຸ້ນນີ້ ແຕ່ກີ້ແຕ່ກ່ອນງົວຄວາຍນີ້ ຄໍຄົນເນາະ ຄໍມັນຄົນບໍ່ ກໍໃຊ້ ເພິ່ນກໍໃຊ້ນີ້ເດີພີ່ນ້ອງເດີ. ເອົາຕົວນີ້ແຫຼະມາເຊີ້ ປິ່ນປົວ 6-7 ມື້ມັນກໍເຊົາເນາະພີ່ນ້ອງເນາະ. ລອງເຮັດເດີພີ່ນ້ອງເດີ ເຊົ້າແລງລອງເອົາມາເຊີ້ ເອົາມາຂັນມານຽນເບິ່ງເນາະ 6-7 ມື້ມັນກໍສ່ວງກໍເຊົາ.